ດຽວໂຕ້ຍຮັບພາລະເນາະ ເອົາອັນນີ້ ແບກເສືອ ແບກເສືອລົງຄອງ ແລ້ວເອົານ້ຳພ້ອມ. ດຽວຈັກນີ້ໃຫ້ອ້ນຂຶ້ນມາເອົາ ມັນໜັກເນາະ. ມາລອງຕີປາຄັ້ງແລກເນາະ ກັບໄອ້ອ້ນ ມື້ນີ້ວ່າຊິໄດ້ປານິນບໍ່? ໂອ້ ມາແລ້ວ ມາແລ້ວ. ໂອ້ ໄຊໃຫຍ່ເລີຍບັດນີ້. ເຈີກັນທຸກມື້ ແຕ່ສະຖານະປ່ຽນໄປ. ເຊົາລະ ເຊົາເຮັດວຽກລະ ພໍກ່ອນ ນ້ອຍອ້ນເນາະ. ສະບາຍດີຕອນເຊົ້າເດີທຸກຄົນເດີ. ນີ້ ເບິ່ງສະພາບມື້ນີ້. ເອົ້າ ຄັນຢືມເຮືອເຂົາລະ ຈັກເຂົາມີຫວາ? ຈັກເຂົາກໍມີຫວາ? ແລ້ວນ້ຳມັນເຮົາຊື້ມາລະ. ພໍຢູ່ຫວາ? ມື້ນີ້ຊິຂຶ້ນພູເນາະ. ນີ້ ຊິເອົາເບັດອັນນີ້ໄປນຳ. ເຮົາກໍໄປຢືມເບິ່ງເຮືອໃຫຍ່ ເຮືອອ່າວໃຫຍ່ເຂົາ ແລ້ວກໍເອົາເຮືອອ່ອນໄປ. ເອີ ເອົາ ຢືມເຮືອອ່າວໃຫຍ່ ແລ້ວເອົາຈັກອັນດຽວກັນເລີຍເນາະ. ແຕ່ວ່າກໍຄືຊິບໍ່ໄດ້ດອກ ຖ້ຽວດຽວ. ເບິ່ງໃນລົດອີກ ເຕັມລົດເລີຍ. ຄິດວ່າຊິໄປນະ ສະບາຍໆ ຊິວໆ ດອກ ເອົາໄປມາ ໂອ້ໂຫ ເຕັມເຮືອ ເຕັມລົດ. ມີລູກເອົາລູກ ມີຫຼານເອົາຫຼານໄປ ໄປທ່ຽວ. ທາງໃນນີ້ມີຈັກຄົນວະ? ໜຶ່ງ ສອງ ສາມ ສີ່ ທາງໃນມີຫົກຄົນ. ໄປລອງເບິ່ງວ່າມັນຊິໄດ້ບໍ່? ປາສູດນີ້ນະ ມັນຊິໄດ້ບໍ່ນີ້? ຍາມນີ້ອ້ນ ວ່າຈັ່ງໃດ? ໄດ້ ໄດ້ ເຮົາໄປຕຶກກໍພໍໄດ້ຢູ່ ນ້ຳລົງຂຶ້ນຢູ່. ຂ້ອຍບໍ່ຢາກໄດ້ຫຼາຍໂຕ ຂ້ອຍຢາກໄດ້ແຕ່ໂຕດຽວພໍລະ. ຄະແນນມັນໄດ້ ໄປກໍເອົາຫຼາຍໂຕແລ້ວເນາະ. ປາສູດນີ້ຂ້ອຍຊິດໄດ້ໂຕດຽວ ຂ້ອຍພໍໃຈແລ້ວນີ້. ໄດ້ແລ້ວ ບໍ່ເຕັມເລື່ອງເນາະ. ເອົາ ລອງເບິ່ງ ລອງເບິ່ງ. ຕອນນີ້ກຳລັງເດີນທາງໄປ. ເຈີປາອອກແມ່ ຈັກຊິເຮັດເອົາພຸ້ນ. ເອີ ຄະແນນໃຫ້ມັນເຈີເນາະ. ຢາກເຈີຢູ່ ຢາກເຫັນຢູ່ ປາອອກນີ້ເປັນຈັ່ງໃດ. ມີໝາກປາ ມີໝາກປາດຶກເສື້ອແອ ຮອດເຮັດຈັ່ງໃດ. ດຽວເດີນທາງທຸກຄົນ. ໂອ້ ເຕັມແລ້ວ. ໂອ້ ແດງຈຶ່ງເຄິ່ງ ຂຶ້ນເທິງພູທາງໄປຜາແສບທຸກຄົນ. ເທື່ອທີສອງນີ້ຂ້ອຍໄປອັນນີ້ນີ້. ເລີກວ່າ ຫາກໍຄືຊິໄປເທື່ອທີສອງເລີຍ. ຢູ່ນີ້ມາ 3 ປີ ຫາກໍໄດ້ໄປເທື່ອທີສອງ. ບໍ່ມີຄົນພາໄປ. ໄປເທື່ອນີ້ ໄປໃໝ່ນີ້ເດ້. ຮະ? ໄປຂີ່ລົດ ເອົ້າ ລາວກໍໄປຕົວຫັ້ນ. ໂອ້ ລາວໄປຕີມອງຕະຫຼອດ. ລາວຕິກຕົວຫັ້ນ. ລາວຕີມອງ. ເອີ ຂ້ອຍໄປນຳລາວນີ້ແຫຼະ ໄປນຳໄອ້ ພາໄອ້ແນ່ໄປ. ເບິ່ງຈະໄປກັບ ພໍ່ຕິກກໍໄດ້ ຊິເປັນຫຍັງ. ເລີ່ມເຫັນໝອກທຸກຄົນ ເບິ່ງພໍ່ຕິກ ຂໍຂຶ້ນເຮືອນນຳພໍ່ຕິກໄປນຳ. ມັນອັນນັ້ນນະ ຄົນບໍ່ພໍ ຄົນມັນຫຼາຍໂພດ. ດຽວຂໍຂຶ້ນເຮືອລາວໄປ ຕິດລົດລາວ ເຮືອລາວໄປ ລາວໄປລົງດອນ ບັດກັບ ລາວກັບເອງເນາະ. ໄອ້ອ້ນຂົນຈັກສອງຖ້ຽວລອດຢູ່ຫວາ? ຫຼອນຢູ່ເນາະ. ເບິ່ງກໍເບິ່ງເຮືອ ເບິ່ງເຮືອ ເຂົາແຕ່ເຮືອເນາະ. ຂອງແທ້ ດຽວໂຕ້ຍຮັບພາລະເນາະ ເອົາອັນນີ້ ແບກເສືອ ແບກເສືອລົງຄອງ ແລ້ວເອົານ້ຳພ້ອມ. ດຽວຈັກນີ້ ດຽວໃຫ້ອ້ນຂຶ້ນມາເອົາ ມັນໜັກເນາະ. ໂອ້ ພິລຶກຂະໜາດ ນ້ຳແຫ້ງລົງຫຼາຍເນາະ ຄັນທຽບກັບມາກັບໄອ້ແນ່ຕອນນັ້ນ. ຕອນນັ້ນຄືນ້ຳມັນຢູ່ປະມານລະດັບທາງເທິງພີ້ນະ ຫຼຸດລົງໄປຫຼາຍເນາະ. ເຂື່ອນບ່ອນດຽວກັນ. ໂອ້ ເອ້ວ ມັນຊິຫຼຸດແລ້ວໄອ້ຕິ່ງ. ປາດຕິໂທ ປາຍຫັ້ນປາສູດຫວາ? ປາໃນ ເນົ່າອີກ. ເອົາ ເປັນຫຍັງບໍ່ມີນ້ຳກ້ອນຫວາ? ບໍ່ ມັນຕັ້ງເນົ່າລະ. ມັນເນົ່າປາ ຕາຍ ເກັບປາແດກ. ປາດຕິໂທ ເຕັມແລ້ວຈົນລົ້ນອອກນອກພີ້ນະ. ເອີ ມື້ວານນີ້ ເລືອກໂຟມ. ເອົາໄປປີ້ງ ເອົາໄປປີ້ງຈັກສອງສາມໂຕກ່ອນບໍ່ຊັ້ນ? ໂອ້ຍ ຊຳຊາ ດຽວກ່ອນແມ່ໄວ້ເນາະ. ເອົາ ຊຳຊາຕີມອງແລ້ວເດ້ ຕີມອງ ສົມຊິໄດ້ປາເດ້ ກໍປີ້ງຖ້າຕົວະ. ໂອ້ ຂອງລາວນະ. ໂອ້ ນ້ຳກ້ອນເດ້ ປາເບີດ ໄດ້ຢູ່. ໂອ້ ກັນນ້ຳກ້ອນແດ່ກໍສ່ຳຫັ້ນໜຶ່ງດອກ. ເອົາໄປລອງຊີມເບິ່ງກ່ອນຫວາ. ໂອ້ຍ ເອົາຂອງໄອ້ອ້ນແມ່ ດຽວລາວຄຽດກໍ. ເລັກອັນນີ້ນີ້ມາແລ້ວ ຄັນເອົາເຮືອເລັກອັນນີ້ໄປນີ້ນະ ຮ້ອນໄປແລ້ວແຫຼະ. ໂຖ ບໍ່ໄກຫຼາຍ ສົດໆ ໃໝ່ໆ ເນາະ ຍັງອາງາບອາງາບຢູ່ເນາະ. ນ້ຳມັນຂຶ້ນເດ້ນີ້ເນາະ. ໂອ້ ມັນຂຶ້ນ າສົດໆ ແລ້ວນີ້ນະ. ໄປ ເຮົາກໍໄປເອົາປາສົດ ໆ. ໂອເຄ ຂ້ອຍນັ່ງຂ້າງຫຼັງ ຮູ້ສຶກເມົາໆ ວ່ະ ຮູ້ສຶກເມົາລົດວ່ະ ຄໍບິດອີກ. ຕິໂດ ຈະເປັນຄົນຂັບເຮືອເດີບັດນີ້ເດີ. ໂອ້ ຂ້ອຍວ່າຂ້ອຍອັນນີ້ກ່ອນດີກວ່າວ່າ. ເອົາໄປບ່ອນໃດ? ທາງໜ້ານີ້ຫວາ? ນະທຸກຄົນເນາະ ດຽວວາງກ້ອງກ່ອນ ດຽວມັນຊິເປັນອີ່ອັນເປັນໄປເນາະ. ລອງຕີປາຄັ້ງແລກເນາະ ກັບອ້າຍອົ້ນ ມື້ນີ້ ວ່າຊິໄດ້ປານິນບໍ່? ລອງບ່ອນນີ້ກ່ອນເພິ່ນວ່າ ແລ້ວຈຶ່ງໄປບ່ອນອື່ນ. ເຂົາເຈົ້າກໍຕີຢູ່ຫວາ ບ່ອນນີ້ ເຈົ້າກໍເຄີຍຕີຫວາ? ມາແຕ່ດົນ ຕອນນ້ຳແຫ້ງກໍຕີຢູ່ ດຽວນີ້ນ້ຳຫຼາຍນະ. ຕ້ອງໄດ້ກາງມອງກ່ອນເນາະ. ຄັນວ່າເຂົາຈະຕີບ່ອນນີ້ນີ້ ຕີບໍ່ໄດ້ເລີຍ ຕ້ອງຍ້າຍບ່ອນໃໝ່ແມ່ນບໍ່? ແມ່ນແຫຼະ. ປາມັນໝົດແລ້ວເດ້ເນາະ. ມາລອງເບິ່ງທຸກຄົນເນາະ ວິທີການຕີມອງ ມາກັບອ້າຍອົ້ນມື້ນີ້. ມື້ນີ້ບໍ່ໄດ້ໄປ ບໍ່ໄດ້ເຮັດເທື່ອ. ໂອ້ ບໍ່ເຮັດເທື່ອມື້ນີ້ ພໍກ່ອນ. ມາຊອກປາມາກິນ. ເຫັນປູນຮາກຊິອອກ ຢາກຮາກແນວ ຢາກຮາກອອກທາງແນວອື່ນ. ປ້າ ຂ້ອຍຂີ່ທາງຫຼັງ ຂ້ອຍເມົາລົດ ອ້າຍອົ້ນ. ອ້າວ ຂ້ອຍເມົາແທ້ກໍ ຂ້ອຍຮູ້ສຶກຂ້ອຍເມົາລົດຈັ່ງໃດໂຫ ຕອນຂີ່ມາ ເປັນນຳແກະແກ່ນໝາກໂມບໍ່? ແມ່ນເລີຍ ຂ້ອຍກິນກໍຍັງຄືວ່າປຸນໆທ້ອງກໍ. ປົກກະຕິຂ້ອຍບໍ່ໄດ້ເມົາເດ້ ແຕ່ວ່າມື້ນີ້ຮູ້ສຶກວ່ານັ່ງຫຼັງລົດແລ້ວຮູ້ສຶກວ່າເມົາລົດ. ຂ້ອຍກິນຂ້ອຍກໍຍັງປຸນທ້ອງຮາກຢູ່. ແມ່ນບໍ່? ເວລາແຕ່ເຊົ້ານີ້ຂ້ອຍກໍຍັງປຸນທ້ອງຮາກ. ປົກກະຕິຂ້ອຍແຮ່ງຢູ່ກັບລົດ ຂ້ອຍຊິເມົາເສ. ຂີ່ລົດມື້ນີ້ຮູ້ສຶກແບບມຶນໆຫົວ ຮູ້ສຶກປວດຮາກອະ. ເຮົາລົມກັນໄດ້ບໍ່? ເຮັດຕີມອງ ຫຼືວ່າຕ້ອງງຽບໆ? ໄດ້ ເນາະ. ສຸດທ້າຍກາງມາ ສຸດທ້າຍກໍເອົານີ້ສັບຄືເກົ່າເນາະ. ຖ້າລຸ້ນທຸກຄົນ ດຽວຄ່ອຍໆແປງມອງກ່ອນ ກະຈາຍມອງກ່ອນ. ຢ້ານແຕ່ເຂົາມາໄລ່ກ່ອນ ແລ້ວມັນບໍ່ໄດ້. ແມ່ນຢູ່. ໄລ່ນີ້ ໄລ່ກໍພໍໄດ້. ຂ້ອຍເບິ່ງຄືເປັນຊົງສັບສົນເດ້ເນາະ ເວລາມ້ວນມອງ ແບບວ່າແບບ ມອງຮາກເຮົາວາງ ຢ້ານມັນເກາະກັນ ມັນບໍ່ເກາະເນາະ. ມັນກໍເກາະຫັ້ນແຫຼະ ເຮົາວາງໄວ້ດົນນະ ເຮົາເລີ່ມຕົກໃໝ່ມັນກໍຍາກ. ຄັນບໍ່ຊຽນແທ້ນີ້ຫຍຸ້ງເດ້ ຫຍຸ້ງແຕ່ຂັ້ນຕອນນີ້ພີ້ແຫຼະ. ອ້າຍຕິງຄືໄປດົນແທ້ ບ່ອນຄັນເລັ່ງຢູ່ບ່ອນໃດເຮືອນີ້? ນີ້ກໍຢູ່ບ່ອນເປະທາງຫຼັງ. ຕົວນີ້ນີ້ຫວາ? ບໍ່ເລັ່ງໄວ້ບໍ່ໄດ້ ເຈົ້າບໍ່ທັນຮູ້. ບໍ່ ຖາມຊື່ໆ. ເລັ່ງມັນມີບ່ອນ ເມື່ອກີ້ຂະຫຍັບ ຂະຫຍັບຢູ່. ເຫັນບໍ່? ຕົວໃດ? ຕົວຢູ່ຫັ້ນບໍ່? ນີ້ຫວາ? ບໍ່ ຕົວເທິງຫັ້ນນີ້ ເທິງໜ້ອຍໜຶ່ງນີ້ ເຫັນບໍ່? ນີ້ຕົວ ບໍ່ ຕົວນີ້ ອັນນັ້ນສົກກັບນ້ຳມັນມັນ ອັນຕົວໜຶ່ງຫັ້ນ ເຫັນບໍ່? ຢູ່ແປະເຈົ້າຊີ້ກາຍໄປໜ້ອຍໜຶ່ງເດ້. ນີ້ ນັ້ນແຫຼະ. ໂອ້ ດຶງຂຶ້ນມາ. ຮູ້ແລ້ວບັດນີ້ ຈື່ໄວ້ ເມື່ອກີ້ແຄບໆ ຄືຈັກຊິດັບນີ້. ນັ້ນແຫຼະ ເຮົາກຳລັງຕີຄອຍເດ້. ເມື່ອກີ້ນີ້ຄາຈັບກ້ອງໄດ້ຊື່ ບໍ່ຄາຈັບກ້ອງນີ້ຄັກກວ່າເກົ່າ. ມາຖ້າລຸ້ນທຸກຄົນ ກາງກ່ອນເດີ ດຽວກາງແລ້ວທັງໝົດກ່ອນ ຈຶ່ງມາເບິ່ງນຳກັນ. ໂອ້ ບໍ່ໄດ້ເອົາເຂົ້າແຄມຫວາ? ປົກກະຕິຕ້ອງໄດ້ເອົາພາດກັບແຄມຢູ່ບໍ່ ຫຼືບໍ່ແຄມ ບໍ່ພາດກໍໄດ້? ໄປເອົາຕົວນີ້ນະ ບັດພໍຕິກແລ້ວເອົາໄປພາດແຄມພຸ້ນແຄມພີ້ ແຕ່ວ່າມັນກໍໄດ້ໃກ້ລະ ມອງມັນບໍ່ຍາວເນາະ. ຄົນລະສູດກັນເດີ ສູດໃຜສູດມັນເດີ. ມີໂອກາດຄັນໝູ່ມາ ປານິນນີ້ເຂົາຄືບໍ່ມາ ເຂົາຄືບໍ່ມາຊິດເບັດປານິນວະ ງົງວະ. ປານິນຫຼາຍປານນີ້ ເຂົາບໍ່ສູ້ມາຊິດ. ປານິນມັນກິນເບັດບໍ່? ຊ່ວງໜຶ່ງເຂົາມາກໍ ປານິນມັນກິນເບັດບໍ່? ກິນແທ້. ແປກວະ ຄົນຄືບໍ່ຄ່ອຍ ບໍ່ເຫັນຄົນມາຊິດເບັດປານິນ. ປົກກະຕິໃສ່ເຫຼື້ອມມັນກໍເກາະນະ ປານິນນະ. ເກາະແທ້ ເຂົາກໍຕຶກກໍໄດ້ຢູ່. ເຈົ້າກໍເຄີຍຫວາ? ບໍ່ ມີແຕ່ ເຫັນແຕ່ເຂົາ ເຂົາມາຕຶກແຕ່ ອັນໃສ່ມອງລາວບໍ່ຢາກຊິດເດ້ເນາະ ເບັດເນາະ. ດຽວກາງມາກ່ອນ ດຽວມາຖ້າລຸ້ນນຳກັນທຸກຄົນວ່າກາງແລ້ວລະຊິເຈີບໍ່. ນີ້ກະມັດມອງແລ້ວທັງໝົດແລ້ວເນາະທຸກຄົນ ກະຊິໄດ້ເລີ່ມຕີມອງເນາະ. ເບິ່ງຫຍັງ? ເບິ່ງບັດນີ້. ຮະ? ຕີວ່າບັດກໍຊິຕີອີກ ບັດນີ້ຕີໄປ ຊອກບ່ອນຕີອີກວ່າ. ເລິກເຕີບກ່ອນ. ຫຶ? ປະມານ 5-6 ວາພຸ້ນນີ້. ນີ້ຫວາ? ຕາຍທັງໝົດ ປະມານນັ້ນແຫຼະ ປະມານ 6 ວານີ້ແຫຼະ. ຄວາມເລິກກັນຫວາ? ຄັນ 6 ວາ ຄັນໄລ່ເປັນແມັດນີ້ກໍ 10 ແມັດ 10 ປາຍແມັດ. ວາໜຶ່ງ ວາໜຶ່ງຂ້ອຍນີ້ແມັດ 70 ນີ້ກໍໄລ່ເອົາແຫຼະ 10 ປາຍແມັດ. ອັນປາເຄິງນີ້ແມ່ນເຂົາມາປ່ອຍ ຫຼືປາທຳມະຊາດ? ມາປ່ອຍ. ປ່ອຍຫວາ? ປ່ອຍແຕ່ກີ້ນະ ໄດ້ 7 ປີ 8 ປີກາຍ. ທີ່ຈິງກໍນະ ທີ່ຈິງມັນກໍດີເດເນາະ ແບບໂຄງການມາປ່ອຍປາອີ່ຫຍັງວະນີ້ເນາະ. ແຕ່ພວກອັນເຂົາເອົາ ມັນໃຫຍ່ໃຫ້ປະຊາຊົນ ປາໂດນີ້ນະມາປ່ອຍ ມັນບໍ່ໄດ້ເລື່ອງ ມັນ ປານິນຢາກດັບ ປານິນປາຈາດດັບ ແຕ່ກີ້ປາຈາດນີ້ ໂອ້ຍ ຢູ່ລຽບນີ້ມັນກໍຫຼາຍ. ທີ່ຈິງມາປ່ອຍມັນ ມັນກໍເກີດແມ່ແຜ່ລູກເອົາເອງເນາະ. ໂອ້ ມັນກໍຫຼາຍເດນີ້. ມັນແຜ່ບາດໜຶ່ງ ບໍ່ແມ່ນແຜ່ໜ້ອຍໆ. ສະເລີຍນ້ຳບັດນີ້. ອ່ະ ດຽວໃຫ້ອ້ນຕີນັ້ນ ຕົວກະຊິສະນ້ຳ ບໍ່ເປັນການເສຍເວລາ. ປາຊິໜີກໍໜີບາດນີ້ ເມື່ອກີ້ຊິສະຢ້ານປາຊິໜີ. ດຽວແປັບໜຶ່ງ ດຽວໂຕຊິພາຍເຮືອທຸກຄົນ ຕີແບບນີ້ແຫຼະເລື້ອຍໆ ແປັບໜຶ່ງເດີ ເຈົ້າຕີໃຫ້ເບິ່ງບຶດໜຶ່ງກ່ອນ. ຊີ້ແຫຼະທຸກຄົນ ອັນນີ້ແຫຼະເລື້ອຍໆ. ອ່ະ ດຽວໂຕພາຍເຮືອທຸກຄົນ ມາເບິ່ງນຳກັນວ່າມັນຊິໄດ້ຫຼືບໍ່ໄດ້. ສ່ວນຫຼາຍຄັນວ່າຕີຜູ້ດຽວລະ ເອົາປິດຈັກ ລະໃຫ້ຈັກມັນໄປເອງ. ເອີ ເຮົາກໍຕີນ ເອົາ ມັນຊິບໍ່ໄວໂພດຫວາ? ເຮົາຕີນບັງຄັບ ຂ້ອຍກຳລັງຕີຄືເຈົ້າເຫັນ ເຮົາກໍຕີແລ້ວກໍຊວກໄປເລື້ອຍ. ຄ່ອຍໆຊວກຊິໄປເອົາ. ໂອ້ ມັນ ຄັນເຮົາຂັບຈັກມັນກໍໄປໄວຫັ້ນແຫຼະເນາະ. ມັນກໍໄປໄວ. ອັນນີ້ເພິ່ນນານໄປເນາະ. ຄົນ ຕອນນີ້ນີ້ກະຄືເຮົາພາກັນຕີລຽບຮ້ອຍແລ້ວເນາະທຸກຄົນເນາະ. ຄັນວ່າໂຊກດີໄປແຖວນີ້ກະບໍ່ມີຄົນມາກູ້ເທື່ອເນາະ ບໍ່ມີຄົນມາຕີເທື່ອ. ຄັນວ່າໂຊກດີ ຄັນວ່າໂຊກຮ້າຍກະອາດຈະມີຄົນມາຕີກ່ອນແລ້ວ ປາມັນກະອາດຈະບໍ່ຄ່ອຍໄດ້ຕາມທີ່ເຮົາຄາດໝາຍໄວ້ເນາະ. ອັນນີ້ກໍມາຖ້າລຸ້ນນຳກັນ ຕ້ອງໄດ້ດຶງແລ້ວກໍຕ້ອງໄດ້ປົດໄປນຳກ່ອນເນາະ. ຕື່ນໂພດເນາະ. ນັ້ນແຫຼະ. ຄັກຢູ່ເດ້ ຕີມອງນີ້ມັນ ໂອ້ ເຂົ້າໃກ້ໂພດ. ໄອ້ຕິ່ງມີຫຍັງຄືແກງທາງໜ້າໜຶ່ງ ແກງເບັດກໍໄດ້. ຍຸງຫຼາຍ ຕາຍຄັກບາດນີ້. ເຮັດໂລດ ດຽວຂ້ອຍໄປແປງເອົາ. ຕື່ນໂພດນີ້. ຮະ? ບໍ່ ປາຍຫັ້ນຕັ້ງເຮັດມາສະເພາະມັນຕົວ ສະເພາະມັນເດ້ ບໍ່ໄດ້ຕັດຕໍ່ໃໝ່ເດ້. ຄັນເຮົາບໍ່ໃສ່ເອັນນີ້ມັນຊິຫຍຸ້ງທາງໜ້າຫັ້ນນະ. ຕູດໝ່ອງຕໍ່ກັນຕິ ບ່ອນດ້າຍກັບເອັນມັນຕໍ່ກັນນະ. ເອີ ບ່ອນທາງໜ້າຫັ້ນຫວາ? ແມ່ນໆ ມັນຫັກ. ເຈົ້າແປງແມ້ ແປງເອົາແຕ່ຂໍ້ມັນກໍໄດ້. ມັນຫັກແລ້ວຂ້ອຍໃສ່ຂໍ້ ຂ້ອຍໃສ່ກິບຕົວໃໝ່. ຕົກມອງໄປກໍປີນ. ແນ່ໆໆ ນັ້ນ ວ່າລະນະ ມາລະນະ. ເອົານີ້ໄປປີ້ງກ່ອນບໍ່ລະ? ເອີ ເອົາ ຖ້າກ່ອນ ຖ້າກ່ອນ. ມາລະ ມາລະທຸກຄົນ ໂຕໜຶ່ງ ປານິນເດ້ທຸກຄົນເນາະ. ໂອ້ ໃສ່ພໍດີຄັກຂະໜາດ. ມາແກງເບັດຄືຊິມັນວະ ມາຕີປົມ. ບໍ່ໄດ້ຈັກໂຕກໍມີແທ້ກໍໜ້ອຍ ໂອ້ເນາະ ຄັນຖືກຫ້ອຍເຂົາເນາະ. ໂອ້ ມາ ເຂົາມາຕີກ່ອນ ເຮົາມາຊ່ວຍເນາະ. ປາຈົນເລີ່ມລົ້ມແລ້ວມັນເຂົ້າມາຕີມັນແລ້ວນຳນີ້ ຕີນຳຫຼັງເຂົາມັນ. ເຈົ້າມາຈັກໂມງຊັ້ນແຕ່ລະເທື່ອ? ອັນນີ້ແຫຼະ ບາງເທື່ອກໍເຊົ້າກວ່ານີ້ແຫຼະ. ຄັນມາແຕ່ 6 ໂມງເຊົ້ານີ້ຄັກເລີຍເນາະ. ຄັນມາແຕ່ 6 ໂມງເຊົ້ານີ້ມັນອາດຈະໄດ້ກ່ອນໝູ່ເນາະທຸກຄົນ. ມັນກໍນຶກໆຢູ່ ໄອ້ໂອນເຈົ້າດຶງ. ໂອ້ ຄັນມັນຖືກມັນກໍຕຶກໆຢູ່ຫັ້ນແຫຼະ ມັນບໍ່ຖືກກໍນຶກໄປ. ທ່ຽວຕົວນີ້ແຫຼະຄັບ ກາງບ່ອນໃໝ່. ໂອ້ ມາກັບຊຽນ ຍັງໄປຢ້ານຊຽນ ຍັງບໍ່ຢ້ານຕົກ. ຫັ້ນແຫຼະ ປາຫັ້ນນະ ບໍ່ມີຕົກຕິ ມານຳຊຽນບາດນີ້ ມັນກໍມີອອກຢູ່ຫວາຍໂອນ. ບໍ່ ບໍ່ຄ່ອຍດອກເນາະ. ມັນມີສະແໜນເດ້ຕະກີ້ ອັນນີ້ເຂົາມາດຶງເອົາໄປລະ. ໂອ້ ໂຕກັນຫັ້ນນະ ກັນປານີ້ຫວາ. ສະແໜນເຮົາຢອງເຄື່ອງຢອງນັ້ນເດ້. ໂອ້ ບ່ອນທາງກາງນີ້ເນາະ. ມີປາເນາະ. ຄັນບ່ອນມັນຖືກນີ້ ຕົວລົວໆ ອັນບໍ່? ເອີ ຖືກເທື່ອ. ເຈົ້າເຄີຍຖືກຫຼາຍສຸດປະມານຈັກໂຕ? 10 ປາຍ. 10 ປາຍໂຕ. ໂອ້ ຕີມັນກໍຖືກຫຼາຍ ດຽວນີ້ມັນບໍ່ຖືກຫຼາຍ 10 ປາຍນີ້ແຫຼະ. ມານີ້ແມ່ ຂ້ອຍແປງໃຫ້ ເຈົ້າແປງບໍ່ໄດ້ແປງບ່ອນປາຍມັນຫັ້ນຫວາ? ບໍ່ ແປງເຄິ່ງນີ້ແຫຼະ ມັນເປັນຕູດຢູ່ນີ້. ໂອ້ ບໍ່ໄດ້ຕໍ່ກໍຊັ້ນນະ. ປິດມັນມາເກາະນີ້ແລ້ວມັນຄືນ ປິດມາເກາະນີ້. ປະມານນີ້ຕົວະ ດຽວຂ້ອຍແປງໃຫ້. ຫຼືວ່າຕັດຕໍ່ໃສ່ເອັນມັນໃໝ່ຫວາ? ບໍ່ນາ ອັນນີ້ລວດດຽວກໍ. ຕົວນີ້ບໍ່ໄດ້ຕໍ່ ຕົວນີ້. ແນວມີຈັບ ເອົາຂີ້ໆ ເດ້. ຢ່າງໜ້ອຍກໍເຫັນປາຕົວໜຶ່ງກໍພໍແລ້ວ. ຕີບາດ ຕົກມອງເຮືອໃຫ້ກ່ອນອີກໄດ໋. ເອົາ ເວົ້າໃຫ້ກຳລັງໃຈເດ້. ມັນບໍ່ໄດ້ ຕົວດຽວກໍພໍແລ້ວ ຕົວດຽວກໍຄັກແລ້ວ. ບ້ານລະບໍ່ໄດ້ກໍໂຢ ມິດໆ ເດ້ເນາະ ໂພນເນາະ. ທຳມະດາຕີມອງມັດດຽວ ວັນນີ້ສອງມັດໄດ້ຕຸ່ມໂຕນີ້ ວາຍ ເອົາມອງເອົາສີ່ມາຕໍ່ເດ້ ເອົາສີ່ມັນ ເອົາໄດ້ນີ້ ນີ້ມິດຈັບເລີຍເນາະ. ມາໄດ້ບາດບໍ່ຫັ້ນແຫຼະ. ມອງຂາດຫຼາຍໄປແລ້ວ ແລ້ວຈັບບໍ່ຖືກ ປາດຕົວດຽວນີ້ ບໍ່ຕຶກບໍ່ຕັກວ່າ ເປັນໃດຕິງ? ບໍ່ມີມັນຕີ. ໄອ້ຕິງໝົດກັບການແປງອັນນັ້ນຢູ່. ເລື້ອຍໆ ອັນນ່າ ເຂົາເຈົ້າບໍ່ໄດ້ໄປຫາໜໍ່ແຖວນີ້ ເຂົາເຈົ້າກໍຫາໄດ້ກິນຢູ່ຫວາ? ຄືມີປາໜໍ່ ໜໍ່ຫຍັງ? ມັນຊິໄປຊ້ອມໄດ້ນີ້. ຕາຍແລ້ວ ຕາຍລະ ຕາຍລະ. ໄປແກ່ງເບັດນຳອີ່ພໍ່ໄໝ? ໄປຊິອັນ ຂັບເຮືອໃຫ້ພໍ່ອັນຄົນຕີສະແລັບ. ເອົານີ້ເອົາຫວາ? ແກ່ງເບັດບໍ່ຄືບໍ່ ແກ່ງເບັດ. ດຽວກ່ອນແມ່ ເຮັດປາຄັກໆ ກ່ອນແມ່. ມີແຕ່ຂ້າວກັບຕີນ ມັນຊິຖືກຢູ່. ມັນຂາດຫຼາຍເລີຍ. ຈົ່ງປ້ອງໃຫ້ມັນໄປຕະຫຼອດເດີ. ອໍ ຄັນມັນມີຜຶ່ງຫຼາຍໆ ມັນແລ່ນໝູ່ ມັນແລ່ນຜ່ານໄປໄດ້ ຫ້ວຍໄປໄດ້ບ້ານສູງໄປ. ປາຕົວດຽວເລີຍ. ໄປ ມັນໄປກ່ອນ ມັນມາທ້າກັນທີ່ມັນບໍ່ໄດ້ເລື່ອງແລ້ວເນາະ. ຢູ່ເພິ່ນທ້າເນາະ. ສອງເນາະ ກັບການແກ່ງ ເອີຍ ກັບການຕີປາມື້ນີ້ ມາທົດສອບກັນ. ໂອ້ ຊຸດນີ້ເຮົາອອກໄກເນາະ. ຊຸດນີ້ເຮົາອອກໄກແດ່ ຕອນມາກັບອັນນ່າ ມາກັບພໍ່ຕິກຕອນນັ້ນ ມາກັບແອແນ່ ໄດ້ປາສອງໂຕ ໄດ້ປານິນສອງໂຕ. ມີຫຼາຍບາດເດ້ຫວາ? ໂອ້ ຫຼາຍຢູ່ເດ້ ຕີຈັ່ງໃດກໍບໍ່ໄດ້ ໃຄໄດ້ໂຕໜຶ່ງຫັ້ນເອົາໃຫຍ່ ໂຕທີສອງປະມານສ່ຳນີ້ແຫຼະ. ຊ່ວງມັນໄດ້ກໍຕີບັດເດີກໍພໍໄດ້ຢູ່ ຊ່ວງມັນ ເຂົາມາຫຼາຍຫັ້ນນະ. ເຂົາມາຕີຫຼາຍ ຕີກໍບໍ່ສູ້ໄດ້ປານໃດ. ອ່ະ ດຽວຕີກ່ອນທຸກຄົນ ຈະເອົາໄມ້ພາຍສັດມາໃຫ້ຂ້ອຍເດີ. ງຽບສະບາຍດີຂະໜາດ. ເລິກເຕີບວ່ະ. ເປັນຫຍັງມັນໄຫຼເນາະ? ມັນໄຫຼ ມັນຍັງບໍ່ຈົມຮອດພື້ນ. ໂອ້ ອັນນີ້ມັນຈົມຮອດພື້ນພຸ້ນຫວາ? ໂອ້ ຮອດພື້ນແທ້. ສະແດງວ່າມັນຕຸ້ມເຂົ້າກັນແມ່ນບໍ່? ມັນລົງພື້ນຈຳ. ຄັນມັນຈຳແລ້ວມັນກະຢຸດແລ້ວເນາະ. ປ້າ ພຸ້ນຫວາ ຂອງເຮົາໄກໆພຸ້ນຫວາ? ເອີ ແມ່ນ. ປ້າ ສະແດງວ່າ ຫຶ? ໂອເຄ ອັນນີ້ມາເລີ່ມຮອບສອງ ແຕ່ກໍຢູ່ບໍລິເວນໃກ້ຄຽງແຫຼະ. ປົກກະຕິອ້າຍອ້ນວ່າບໍ່ໄດ້ຕີແຖວນີ້ ໄປຕີແຖວຕອນໄປກັບອ້າຍແນ່ແຕ່ກີ້ພຸ້ນແຫຼະ. ອັນນີ້ຢູ່ໃກ້ໆບໍລິເວນທີ່ເຮົາຈອດຊື່ໆ ນີ້ເຫັນບໍ່? ແຕ່ສ່ວນຫຼາຍຄົນມານີ້ເຂົາກະເຫັນເຂົາໄປພຸ້ນເລີຍ ເຂົາເຈົ້າບໍ່ຄ່ອຍຕີແຖວນີ້. ອັນນີ້ເຮົາພັກຢູ່ໃກ້ໆນີ້ ເຮົາເລີຍພາກັນມາຊອກຫາປາຢູ່ໃກ້ໆໜ້ອຍ ອ້ນເນາະ. ຄັນສ່ຳໄວອ້ນມາມືດມື້ນີ້ກໍຄືຊິໄປພຸ້ນຄືກັນແມ່ນບໍ່? ໂອ້ ສະລັບຕີຢູ່ພຸ້ນ ຢູ່ພີ້ມັນບໍ່ມີບ່ອນຕີເດ້. ມັນເລິກໂພດແມ່ນບໍ່ ທີ່ວ່າບໍ່ມີບ່ອນຕີນີ້? ເອີ ມັນຊັນ ແລ້ວມັນມີໄມ້ຫຼາຍແຖວນີ້. ໂອ້ ໄມ້ແບບນີ້ນີ້ຫວາ? ບໍ່ມີບ່ອນ ໄມ້ຫຼາຍແລ້ວມັນເກາະ ແລ້ວມັນແປງຍາກຢູ່ເດ້ເນາະ. ບໍ່ມີບ່ອນປາຢູ່ເດ້ ຊັນພິລຶກໂພດ ແຕ່ໄມ້ ມັນໄມ້ຫຼາຍແລ້ວ ມອງມັນບໍ່ລົງພື້ນເດ້. ເອົາລົງພື້ນແລ້ວມັນບໍ່ຖືກ. ໂອ້ ເອົາປານິນມາຢູ່ແຕ່ພື້ນໆຫວາ? ແມ່ນແຫຼະ ຕຳພື້ນພຸ້ນແຫຼະ. ຂ້ອຍລະຄິດວ່າມັນຢູ່ໜ້ານ້ຳ. ກົດມອງຢູ່ພື້ນພຸ້ນແຫຼະ. ມັນບໍ່ຂຶ້ນມາກິນນ້ຳວ່າຊັ້ນ ປານິນນີ້. ມັນຢູ່ນຳນ້ຳ. ເອີ ສ່ຳຊາໃຫ້ອ້ນດຶງອັນນີ້ ດຽວເຮົາຊິແກງເບັດນີ້ຖ້າເນາະ. ພໍດີມີເບັດເລີຍຕອນນີ້ ແກງຫຼິ້ນໆໄປ. ໂທ້ ມາແລ້ວ ມາແລ້ວ. ໂອ້ ໄຊໃຫຍ່ເລີຍບັດນີ້. ເອີ ໄຊປະມານນີ້ແຫຼະຕອນນັ້ນນະ. ປາດ ມັນຄືຕຸ້ຍດີແທ້ວະ ໄອ້ອ້ນ. ປາເຂື່ອນມັນກໍມີແນວກິນຫຼາຍຢູ່ເນາະ. ແມ່ນແຫຼະ ມັນກິນໄຂ່ເດ້. ອັນນີ້ປາທຳມະຊາດເດີທຸກຄົນເດີ ມັນບໍ່ຄືປາ ທຳມະຊາດເຂື່ອນນ້ຳເລິກອັນນີ້. ເອີ ປາເຂື່ອນ ປາທຳມະຊາດທຸກຄົນເນາະ ບໍ່ໄດ້ແມ່ນປາລ້ຽງເດີທຸກຄົນເດີ. ຢູ່ໜ້າເຂື່ອນ ນີ້ ສອງໂຕເຂົ້າໄປເລື້ອຍໆນະທຸກຄົນ. ມັນຕິດແຕ່ມັນນຶກໆເລີຍເນາະ. ຊອກເກັດດີໆ ພາດດີໆ ແລ້ວແມ່ນເອົາໄມ້ຫີບມາຫີບປີ້ງ. ເຈົ້າປີ້ງປາເຈົ້າເຮັດຈັ່ງໃດ? ໂອ້ຍ ໄດ້ມາ ທາເກືອເຮັດຫວາ? ມີແຕ່ເກືອທາໆ ແລ້ວກໍເຜົາເລີຍ. ອັນນັ້ນພໍ່ຕິກເຮັດຄັກກໍໄອ້ອ້ນ ຂ້ອຍກໍຫາກບໍ່ເຄີຍເຫັນແຫຼະ. ເຮັດຄືປາປີ້ງທົບນີ້ນະ. ແຜ່ອອກແລ້ວກໍເອົາ ແລ້ວໃສ່ເກືອ ແປ້ງນົວ ໝາກເຜັດປົ່ນ ແລ້ວກໍເອົາໄມ້ຫີບເອົາ ແລ້ວແຕ່ວ່າຊອກເກັດເດ້ ໄດ້ກິນໝົດເລີຍ ໜັງກໍໄດ້ກິນ ຄັກກວ່າເດ້. ນັ້ນແຫຼະ ຖືກລະ ຖືກຫວາ? ວ້າ ນີ້ ວ້າ ລຽບຮ້ອຍເນາະທຸກຄົນເນາະ ສາມແຕ້ມແລ້ວທຸກຄົນ. ເອີ ມັນກໍໄດ້ຢູ່ຕົວະ. ເອີ ຖືກບ່ອນເຂົາບໍ່ຕີ ເຂົາບໍ່ທັນໄດ້ມາໄລ່ກ່ອນກໍໄດ້. ຄັນຖືກບ່ອນເຂົາໄລ່ກ່ອນ ເຂົາມານຳຫຼັງ. ໂທ້ ມັນບໍ່ມີບ່ອນລົດຈັກມາພີ້ເນາະ. ລົດມັນຮອດແຕ່ຫັ້ນແຫຼະເນາະ. ມັນບໍ່ມີທາງອື່ນເຂົ້າຫວາເຂື່ອນນີ້? ບໍ່ ພຸ້ນເດ້ ທາງແດມພຸ້ນເດ້ ໄປ ຍັງບໍ່ໄດ້ໄປຮອດວ່າຊັ້ນ. ຄືວ່າບ່ອນອັນນະ ບ່ອນຕິກຂ້ອຍເຫັນມັນ ຂ້ອຍເຫັນຄືວ່າມັນມີຫົນທາງຢູ່ກໍ ບ່ອນຂ້ອຍຢູ່ນະ. ສະແໜນບໍ່ໄດ້ມາ ສະແໜນບໍ່ແມ່ນເຂົາລັກ ບໍ່ໄດ້ມາ. ທຳມະດາເອົາໃສ່ແລ້ວກໍໃຫ້ມັນຢູ່ກ້ອງຫັ້ນເນາະ. ໂອ້ ຕິດອີກຫວາ? ເກາະແລ້ວອັນນີ້ ມັນຕິດເດ້ນີ້. ໂອ້ ເຮັດຈັ່ງໃດບາດນີ້? ຊິດຳນະຕົວເອງ ດຳນະ. ເອີ ດຳເດີ. ໂອ້ຍ ເອົານີ້ເລີຍຫວາ? ໂອ້ໂຫ ໂຄດບໍ່ດຳ. ຖ້າເບິ່ງທຸກຄົນ ເບິ່ງເດີວ່າຊິໄດ້ປະມານຈັກວິ. ຕົວຮູ້ເມື່ອແຕ່ວ່າຕຶກໆໆໆ ດຽວນີ້ນີ້. ກໍໄປຢູ່ພື້ນ. ເຮັດຈັ່ງໃດບາດນີ້? ປົດແລ້ວເດ້ ປົດລະ. ເອີ ນີ້ຄືເຮືອ ໄດ້ປຽກເລີຍ. ເຈົ້າມາແຕ່ເທື່ອເຈົ້າໄດ້ລົງດຳຕະຫຼອດຫວາ? ເອີ ເກາະແຮງຫຼາຍກໍໄດ້ດຳ. ຄິດວ່າຕິດປາຊັ້ນດອກ. ມາຖ້າເບິ່ງທຸກຄົນ ມາຖ້າເບິ່ງ ໂຕຕໍ່ໄປຊິມີບໍ່ຮອບນີ້. ຮອບນີ້ໄດ້ເພີ່ມສອງໂຕເນາະທຸກຄົນ. ເບິ່ງໝ່ອງໜ້າຕໍ່ໄປ. ບາດນີ້ເລີ່ມໝ່ອງຕໍ່ໄປນະທຸກຄົນເນາະ ໄປຫາໝ່ອງ ຫາທຳເລດີໆ ໃສ່ມອງຕໍ່ໄປ. ຕອນມາເຂົາ ໄອຊີ ໄດ້ເຮືອຈັກໂຕ? ຕອນມາ ໄອຊີ ຊຸດກ່ອນນີ້ນະ ເທື່ອລະເດ້ ໄດ້ເທື່ອລະເດ້ ກາງເທື່ອໜຶ່ງນະ ບາດໜຶ່ງຫວາ? ສີ່ໂຕຫ້າໂຕນີ້. ເອີ 4 ໂມງຈັກບາດລະພາກັນເມືອ ພາກັນມາເອົາເງາະໄປກິນເພີ້ນ. ໂຄງການເອົາເງາະ ໂຄງການແມ່ນມາເອົາໝາກເງາະເນາະ. ເອີ ເອົາໝາກເງາະແລ້ວກໍແມ່ນບັກໝາກເງາະແລ້ວ ແລ້ວກໍນອນລຸກດຽວ. ທາງນັ້ນມີນ້ຳຕົກຫວາ ທາງນັ້ນນ້ຳຫ້ວຍຫວາ? ເອີ ຫ້ວຍເດີ ຫ້ວຍກໍຫຼາຍສາຍເດ້ເນາະ. ໂອ້ ຫຼາຍແທ້ນ້ຳເລິກນີ້ ຫຼາຍ ຈຶ່ງເປັນເຂື່ອນ. ສາມ ເກາະຫວາ? ເກາະອີກແລ້ວ ດຶງປຸດເລີຍບໍ່ໄດ້ຫວາ? ດຶງບໍ່ໄດ້ແລ້ວ ດຶງມອງເຂົ້າເນາະ ມັນຂາດເຂົ້າ ຢືມມອງ ເອົາມອງເຂົ້າມາ ຢືມມອງເຂົ້າມາ ໄປດຶງຂາດເຂົ້າເລີຍ ຫາຍຫົວເລີຍເນາະ ດຳເນາະ. ໂອ້ຍ ຫາຍເນາະ ເປັນຫຍັງ? ນ້ຳເຂົ້າດັງຫວາ? ນ້ຳເຂົ້າດັງຫວາ ເປັນຫຍັງ? ເຈັດ ບັນຍາກາດ ອອກລະ. ຟຶບ ຕາຍ ໃສ່ປຸບເກາະປັບແທ້ຫວາ. ໃສ່ຢູ່ພຸ້ນບໍ່ມີເກາະເລີຍຫວາ? ໃສ່ຢູ່ພຸ້ນ ໃສ່ຢູ່ພຸ້ນບໍ່ເກາະເລີຍຫວາ? ແດງມັນບໍ່ສຸກເກາະກໍ ເກາະເຈົ້າກໍລົງປົດຄືກັນເນາະ. ຮະ ຕິດຫວາ? ບໍ່ດີນະ ຄືຢູ່ໄດ້ນີ້ນະ. ນັ້ນ ທີ່ຈິງດຶກໆ ແຕ່ຢູ່ລຸ່ມພຸ້ນລະຕິ. ບໍ່ ບໍ່ຮູ້ວ່າມັນເກາະຫຼືບໍ່ຮູ້ ວ່າ ໂອ້ຍ ປາໂຕນີ້ບໍ່ຈັກດຸດໄປໃຫ້ມັນເກາະຫັ້ນ. ປາມອງ 10 ເຊັນ 11 ເຊັນ ໂຕນ້ອຍ ຄືໂຕຂອງຂ້ອຍມອງ ຂອງຂ້ອຍໂຕມັນຂາດ ອັນນັ້ນປາມອງ ມອງເທົ່າໃດ? 12. ຕີມອງ 12 14 12 12 ຫຼືວ່າ 14 ວະ? ໂອ້ ເອົາອີກແລ້ວ ຕາຍເນາະ ໄປທີ່ນະ. ນີ້ດຳເລີຍ ເກາະດູເກາະດັນແທ້. ເພາະມັນເກາະມອງເຂົ້າເນາະ ມັນດຳບໍ່ໄດ້ເດ້. ເຂົາເຈົ້າວ່າ ໂອ້ ເປັນປາໃຫຍ່ບໍ່ ຄືວ່າໄດ້ດຳດຸແທ້. ໄດ້ພໍດີຖືກປາຫຼາຍໄດ໋ ມອງທີ່ແບບວ່າມີຕໍມີຫຍັງແບບນີ້ ເພາະວ່າມອງນີ້ມັນກໍລົງນ້ຳພຸ້ນນະທຸກຄົນເນາະ. ໂອ້ຍ ມອງມັນບໍ່ລົງ ມັນຄ້າງນ້ຳຂອນພີ້. ຄ້າງຫວາ? ຄ້າງນ້ຳຂອນແລ້ວຍາກລະຊັ້ນ. ຄ້າງນ້ຳຂອນຄືເລື່ອງແທ້ ວ່າເກາະຖີ່ໆແທ້. ໂອ້ຍ ບໍ່ແມ່ນລະຫວານີ້ ຄືວ່າບຸດໆໆຢູ່ ຂີ້ຕົມນະ. ປາຫຼືວ່າອີ່ຫຍັງ ຂີ້ຕົມ. ເກາະຂອນແທ້ ແຄ່ວະ ໂພດບໍ່ ແຄ່ ແຄ່ຕື່ນແລ່ນນີ້. ຊື້ອັນໜຶ່ງມັນມີຈັກແມັດ? ມອງວະ? ແມ່ນ 100 ວະ? ເຂົາຂຽນຢູ່ 180 ແມັດ ແຕ່ຊູນີ້ໄດ້ 100 ປາຍແມັດນີ້ ນີ້ ນີ້ ກໍເບິ່ງສ່ຳນີ້ ນີ້ນະ. ຊູນີ້ຄວາມໝາຍແມ່ນຫຍັງ ຊູ? ນີ້ເຮົາມາ ນີ້ໃສ່ປ້ອມ. ໂອ້ ໂອ້ ໃສ່ປ້ອມໃສ່ຕີນ. ຄັນເຮົາຊື້ນີ້ ເຂົາບໍ່ໄດ້ໃສ່ອັນນີ້ໃຫ້ແມ່ນບໍ່? ບໍ່ແຫຼະ. ແລ້ວໂຕອັນນີ້ນີ້ມັນມີຂາຍຫວາ ຫຼືເຮົາໄປເຮັດຫຍັງ? ຮະ? ໂຕທໍ່ອັນດຳໆຫັ້ນນະ. ມັນຟອງປ້ອມອັນນີ້ນີ້ມັນກໍມີໃຊ່ ມີຂາຍແມ່ນບໍ່? ຍາວເດ້ ຍາວເຮົາກໍມາປາດເອົາ. ໂອ້ ຊົ່ວຊິປາດແລ້ວເນາະ ນີ້ກໍໄດ້ເນາະ. ກໍບໍ່ດົນປາດ ແຕ່ໃສ່ຕີນນັ້ນມັນດົນ. ຊື້ມາແລ້ວມາໃສ່ເອົາຫວາ ອັນນີ້ ຫຼືວ່າໃຫ້ເຂົາໃສ່ໃຫ້? ໃສ່ເອົາດີກວ່າຫວາ? ແລກ ສາມຮອບ ປາສີ່ໂຕເນາະທຸກຄົນເນາະ ກຳລັງແຈ່ມເລີຍ. ບັນຍາກາດກຳລັງດີ ດຽວໄປເຮັດແນວຢູ່ແນວກິນຕໍ່ເນາະທຸກຄົນເນາະ ໄປເບິ່ງຕິດຕາມຄລິບໜ້າເດີທຸກຄົນເດີ. ຊິແກງເບັດນິລິນພ້ອມເນາະ.